ຈອມເດ້ລູກ ຈອມບໍ່ໄປນີ້ ບໍ່ໄປ ເອີ ບໍ່ໄປແລ້ວ ຢູ່ນຳອ້າຍຕິກເດີ ເບິ່ງໜັງເດີ. ແລ້ວເປັນຈັ່ງໃດ ເຂົາເປັນໄຂ້ສອງຄົນຫັ້ນ ນອນຢູ່ຫັ້ນເນີ ເອີ ກິນເຂົ້າກໍບໍ່ໄດ້ ກິນເຂົ້າ ກິນແລ້ວຮາກ ກິນແລ້ວຮາກ ເອີ. ຂຸດເອົາຂີ້ດິນໃສ່ເນາະ. ເອີຍ ຂຸດໄດ້ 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 ຂຸດໄດ້. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ກັບສະບາຍດີ ແລະ ສະຫວັດດີພີ່ນ້ອງ FC ຂອງບ່າວບຸນນຳກັນເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຢູ່ຕ່າງປະເທດກັນ ພີ່ນ້ອງເອີຍ ກໍຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງບ່າວບຸນນຳ ພີ່ນ້ອງເອີຍ ມາພົບພໍ້ກັບບ່າວບຸນນຳຢູ່ທີ່ຊ່ອງ BN ຊາວລາວເນາະ ພີ່ນ້ອງເອີຍເນາະ. ແທ້ຈິງແລ້ວ ຊາວລາວນີ້ຜິດເດ້ ພີ່ນ້ອງເອີຍເນາະ ຊາວລາວນີ້ຕ້ອງໃຊ້ໂຕ X ເນາະ ແຕ່ວ່າພີ່ນ້ອງເອີຍ ມັນເປັນແນວນີ້ ທີ່ມາທີ່ໄປຂອງຄຳວ່າຊາວລາວຫັ້ນນະ ເປັນພາສາອັງກິດເນາະ ສະກົດຜິດ ເພາະວ່າມັນເປັນຊາວລາວຫັ້ນແຫຼະ ເມື່ອກ່ອນນະ ເພາະວ່າຕັ້ງໃຈສ້າງຊ່ອງນີ້ມາໃຫ້ລູກສາວເນາະ ກໍຄືໃຫ້ນ້ອງເທບ ພີ່ນ້ອງເອີຍ ແຕ່ວ່າເພິ່ນກໍບໍ່ໄດ້ຢູ່ເນາະ ເພິ່ນກໍແຍກເລີກລາກັນໄປນຳແມ່ ສະນັ້ນບ່າວບຸນນຳກໍໄດ້ສືບຕໍ່ເນາະ ກໍເປັນ ເອົາເປັນ ເຮົາກໍຄວາມເວົ້າວ່າເປັນຊາວຫັ້ນແຫຼະເນາະ ເອົາເປັນຊາວລາວຊະເນາະ ພີ່ນ້ອງເອີຍ ເພາະວ່າມັນປ່ຽນບໍ່ໄດ້ແລ້ວ ເພາະວ່າມັນໄດ້ໂລຢູທູບແລ້ວເນາະ ພີ່ນ້ອງເນາະ ກໍຖືວ່າໂລ 100,000 ຊັບແລ້ວ ເຮົາກໍຈະປ່ຽນບໍ່ໄດ້ ເອົາຕາມນີ້ເລີຍເນາະ ພີ່ນ້ອງເນາະ. ຈັ່ງໃດກໍສູ້ຕໍ່ໄປ ພີ່ນ້ອງເອີຍເນາະ. ອັນນີ້ແຫຼະ ພີ່ນ້ອງເອີຍ ຢູ່ເບື້ອງຫຼັງຂອງບ່າວບຸນນຳເນາະ ເບື້ອງຫຼັງໃນການສຳເລັດໃນການຊ່ວຍເຫຼືອພີ່ນ້ອງເຜົ່າຕອງເຫຼືອງຈຳນວນ 3 ປີທີ່ຜ່ານມາ ພີ່ນ້ອງ. ເມື່ອກ່ອນນະ ກິ້ງເກືອກລີເຫຼືອ ພີ່ນ້ອງເນາະ ທ້າຍຄລິບບ່າວບຸນນຳຈະເອົາລິ້ງຂຶ້ນຢູ່ທາງທ້າຍຄລິບເດີ ພີ່ນ້ອງ ຢ່າລືມເຂົ້າໄປເບິ່ງແດ່ EP 1 ກ່ອນທີ່ຈະມາຢູ່ຈຸດນີ້ເນາະ ກ່ອນທີ່ພີ່ນ້ອງເຜົ່າຕອງເຫຼືອງ ຫຼືວ່າຄົນປ່າທີ່ຈະອອກມາຢູ່ຮອດຈຸດນີ້ເນາະ. ຖືວ່າເປົ້າໝາຍໃນມື້ນີ້ເນາະ ໃນການທີ່ວ່າເດີນທາງຂອງບ່າວບຸນນຳໃນມື້ນີ້ ກໍແມ່ນວ່າໄປນຳເອົາພີ່ນ້ອງເຜົ່າຕອງເຫຼືອງທີ່ວ່າເຈັບປ່ວຍ ພີ່ນ້ອງເນາະ ຕ້ອງການຄວາມຊ່ວຍເຫຼືອ ເພາະວ່າຫົວໜ້າເຜົ່າເພິ່ນໄດ້ອອກມາສົ່ງຂ່າວແລ້ວ ພີ່ນ້ອງເອີຍເນາະ. ກໍຖືວ່າໃຫ້ໄປເອົາແດ່ ໄປເຈ້ຍອອກມາວ່າຊັ້ນຊະ ແຕ່ບ່າວບຸນນຳກໍບໍ່ຮູ້ວ່າເປັນໄຂ້ອີ່ຫຍັງຕ່າງໆ ເຂົາວ່າຊິຊື້ຢາແຕ່ນີ້ໄປ ພີ່ນ້ອງກໍບໍ່ຮູ້ອາການເນາະ. ສຳລັບຕອນນີ້ເຮົາກໍໄດ້ກຽມຜ້າອັດປາກເນາະ ຫຼືວ່າຜ້າອະນາໄມນັ້ນລະ ແລ້ວກໍຖົງມືອີ່ຫຍັງຕ່າງໆ ເພື່ອເຂົ້າໄປປ້ອງກັນຕົວເອງແດ່ ເຊຟຕົວເອງ ພີ່ນ້ອງເອີຍເນາະ. ບໍ່ໜຶ່ງຮັບແຕ່ຜູ້ອື່ນຫຼາຍ ເປັນຮ້າຍໃສ່ຕົວເອງແຫຼະ. ສະນັ້ນກໍຈະໄດ້ໄປເບິ່ງວິຖີຊີວິດຂອງຊາວປ່າ ຫຼືວ່າຄົນປ່າຕົວຈິງ ພີ່ນ້ອງເນາະ. ເຊິ່ງວ່າຢູ່ໃນປ່ານີ້ກໍຍັງເຫຼືອຢູ່ 20 ຄົນເນາະ. ຖືວ່າທັງໝົດທັງມວນນີ້ 20 ຄົນ ຢູ່ໃນປ່ານີ້ຍັງຢູ່ 10 ຄົນ ພີ່ນ້ອງເອີຍເນາະ. ຍັງແຕ່ຈຸດື້ຈຸດ້ານນັ້ນລະ ພີ່ນ້ອງເອີຍ. ແຕ່ວ່າຕອນນີ້ກໍເລີ່ມທະຍອຍກັນອອກມາ ອອກມາເດັກນ້ອຍສອງຄົນກໍອອກມາແລ້ວນີ້ ກໍຍັງເຫຼືອຢູ່ແປດຄົນເນາະ ຢູ່ໃນປ່າ. ສະນັ້ນກໍຖືວ່າດຽວນີ້ຫັ້ນສອງຄົນອາການໜັກ ຖ້າວ່າອາການໜັກເດ້ພີ່ນ້ອງ ຫົວໜ້າເຜົ່າເພິ່ນຈົນອອກມາສົ່ງຂ່າວເນາະ ວ່າໃຫ້ໄປເອົາແດ່ ໄປເຈ້ຍມາ ໄປເຂົ້າໂຮງໝໍແດ່ເນາະ. ສະນັ້ນບ່າວບຸນນຳກໍຈະໄດ້ໃຊ້ສະຕິປັນຍາຂອງຕົວເອງໄປກ່ອນ ໄປກວດເບິ່ງອາການເບິ່ງວ່າເປັນແນວໃດເນາະ ວ່າເປັນພະຍາດຫຍັງ. ຖ້າວ່າເປັນໄຂ້ປ່າ ບ່າວບຸນນຳກໍຈະເອົາຢາເນາະ ພື້ນບ້ານພື້ນເມືອງນັ້ນແຫຼະ ຢູ່ປ່າຫັ້ນແຫຼະພີ່ນ້ອງ ມາຕົ້ມມາສູ່ເຂົາເຈົ້າກິນ. ຖ້າວ່າເປັນໄຂ້ຫວັດໄຂ້ໄອ ບ່າວບຸນນຳກໍຈະໄດ້ໃຊ້ເປັນຢາສະໝຸນໄພ ພີ່ນ້ອງເອີຍເນາະ. ຄືວ່າແຫຼະ ຄັນສົມມຸດເອົາໄປຊື້ ເອົາໄປໃຫ້ ມັນສ່ຳບໍ່ຖືກແນວຫັ້ນນະ ພີ່ນ້ອງເອີຍ ເພາະວ່າເພິ່ນເຂົາເຈົ້າກໍຢູ່ໃນປ່າພຸ້ນເນາະ. ບ່າວບຸນນຳກໍບໍ່ໄດ້ພົບບໍ່ໄດ້ພໍ້ດົນລະ. ສະນັ້ນເນາະ ບ່າວບຸນນຳກໍຈະເຊີນຊວນທຸກທ່ານເດີນທາງໄປນຳກັນເດ້ ພີ່ນ້ອງເອີຍເນາະ ແລ້ວກໍໄປເລາະເກັບຢາໄປ. ດຽວນີ້ບ່າວບຸນນຳຈະເລັ່ງໄຂ້ຮ້ອນ ໄຂ້ໜາວ ໄຂ້ຫວັດໄຂ້ໄອ ອັນທີໜຶ່ງ ບ່າວບຸນນຳຄິດຢູ່ໃນໃຈ. ອັນທີສອງລະຈະແມ່ນໄຂ້ຍຸງ ຫຼືວ່າໄຂ້ປ່າ ໄຂ້ມາເລເຣຍເນາະ. ສະນັ້ນບ່າວບຸນນຳກໍຈະໄດ້ເກັບເອົາຢາໄປຕາມທີ່ຕາມທາງ ເຫັນຢູ່ໃສກໍຊິເກັບໄປ ພີ່ນ້ອງເອີຍ ໄປຕົ້ມໄປສູ່ເຂົາເຈົ້າກິນ ໄປປົວໃຫ້ເຂົາເຈົ້າມີເຫື່ອມີແຮງເນາະ. ຄັນວ່າຊິເປອອກມາມັນກໍປາດບໍ່ໄດ້ ພີ່ນ້ອງເອີຍ. ຖືວ່າຂຶ້ນພູເຮົານີ້ກໍຂຶ້ນ ໃຊ້ເວລາຂຶ້ນພູເຮົາກໍເປເຂົ້າສານຜູ້ລະ 5 ໂລ ພີ່ນ້ອງເອີຍ. ອັນນີ້ຖົງຂອງທີມງານບ່າວຕຽງມາຝາກເນາະ. ບ່າວບຸນນຳກໍຊິເປໄປ ພີ່ນ້ອງ ເປໄປໃຫ້ເຂົາເຈົ້າກິນແດ່ ຕົວເອງກິນໄປນຳແດ່ ກໍບໍ່ຮູ້ວ່າຈັກໂລນີ້ ແຕ່ເພິ່ນຂຽນວ່າໃສເນາະ ປົກກະຕິຕ້ອງມີ ພີ່ນ້ອງເອີຍເນາະ. ໜັກພໍສົມຄວນເດ້ ພີ່ນ້ອງເອີຍ. ໃສເນາະ ເພິ່ນຊິຂຽນວ່າ ເຂົ້ານີ້ກໍແຊບໆ ພີ່ນ້ອງ ຫອມໆ ເນາະ. ໃສເນາະ ມັນໜ້າຈະຮອດ 10 ກິໂລເດ້ ພີ່ນ້ອງເອີຍເນາະ ຮອດ 10 ກິໂລເດ້ ພີ່ນ້ອງເອີຍເນາະ. ໜ້າຈະປະມານນີ້ລະ ນ້ອງນົກ ບ້ານນັ້ນລະຊອກເບິ່ງເດີ ວ່າຢູ່ໃສ. ປົກກະຕິເຂົາຕ້ອງຂຽນໃສ່ນະເນາະ. ຖ້າບຸກ ໂອ້ ນີ້ໆໆ ພີ່ນ້ອງ ນີ້ລະ 5 ກິໂລ ພີ່ນ້ອງເອີຍ ນີ້ 5 ກິໂລເນາະ. ຈະໃຫ້ບ່າວເຟືອງເປ 5 ກິໂລ ບ່າວບຸນນຳເປ 5 ກິໂລ ແລ້ວກໍເຄື່ອງພາລະສຳພະອີ່ຫຍັງຕ່າງ ເຮົາຈະໄດ້ໄປນອນ ພີ່ນ້ອງ. ໄປນີ້ເຮົາກໍຈະໄດ້ໄປຕັ້ງແຄມນອນຕ່າງຫາກເດ້ ພີ່ນ້ອງເອີຍເນາະ. ກໍຈະບໍ່ໄດ້ນອນຮ່ວມເຂົາເຈົ້າເດ້ ເພາະເຂົາເຈົ້າ ດຽວໄດ້ເຫັນ ພີ່ນ້ອງເອີຍເນາະ ຕິດຕາມໄປເຫັນແຫຼະ. ການໃຊ້ການຢູ່ການນອນ ໂອ້ຍ ສົກກະປົກ ພີ່ນ້ອງ ບໍ່ຈັກເປັນຂີ້ຫີດຂີ້ກາກອີ່ຫຍັງຕ່າງເນາະ. ຈັ່ງໃດກໍສູ້ໄປ ພີ່ນ້ອງເອີຍເນາະ ຊ່ວຍເອົາບຸນເອົາກຸສົນໄປນຳກັນ ພີ່ນ້ອງເອີຍເນາະ. ຫຼັງຈາກທີ່ບ່າວບຸນນຳໄດ້ປິ່ນປົວ ກະເຂົາເຈົ້າອອກຍ່າງອອກມາໄດ້ ກະຊິຊວນເຂົາເຈົ້າຍ່າງລະໄປພຸ້ນແຫຼະເນາະ. ຄັນວ່າດີແລ້ວກະດີໃຈນຳເນາະ. ລອງເບິ່ງ ເບິ່ງຕິດຕາມເດີ ພີ່ນ້ອງເນາະ. ຝາກ FC ໃໝ່ເນາະ ທີ່ເຂົ້າມາໃໝ່ເດີ FC ທີ່ມາຈາກທີມງານສາຍບຸນ ບ່າວຕຽງທອງເບາະເນາະ ບ່າວບຸນເບາະ ບ່າວຕູນນີ້ ບ່າວຍາວຊີ້ເນາະ ພີ່ນ້ອງເນາະ. ກໍຢ່າລືມເນາະ ຝາກຕິດຕາມເປັນກຳລັງໃຈໃຫ້ບ່າວບຸນນຳ. ອັນນີ້ແຫຼະ ພີ່ນ້ອງ ກໍຄືຊີວິດຈິງຂອງບ່າວບຸນນຳເນາະ. ສາຍຂອງບ່າວບຸນນຳຄືລຸຍສາຍບູ ພີ່ນ້ອງເນາະ ລຸຍປ່າ ຊ່ວຍເຫຼືອຊີວິດຄົນ ຫຼືວ່າເຜົ່າຕົງເຫຼືອງເນາະ. ທາງຝັ່ງໄທກໍຈະວ່າມາຣາບີ ຫຼືວ່າບາງຄົນກໍຈະວ່າຜີຕົງເຫຼືອງ. ມັນຄືຜີອີ່ຫຼີ ພີ່ນ້ອງ ດຽວໄປເບິ່ງນຳກັນເນາະ. ມັນແບບຢູ່ແບບ ຕ່າງແຕ່ວ່າມັນເຫັນກັນຊື່ໆແຫຼະ ພີ່ນ້ອງເນາະ. ມັນແບບເອົາໃບຕອງອີ່ຫຍັງມຸງ ແລ້ວກະຝົນຕົກຮົ່ວ ແລ້ວກະແຫ້ງ ແລ້ວກະຍ້າຍໄປຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ. ຕອນນີ້ບ່າວບຸນນຳປະສານວ່າໃຫ້ມາຢູ່ຈຸດໄກທີ່ສຸດ. ຖ້າວ່າຈຸດໄກແທ້ ຍ່າງໄປ 3 ມື້ 3 ຄືນ ພີ່ນ້ອງຈຶ່ງເຖິງ. ແຕ່ອັນນີ້ເຮົາຢູ່ນີ້ກະຢູ່ຫົວພູນີ້ ຈອມພູນີ້ ເຮົາຈະ ແຕ່ໄລຍະທາງນີ້ໄປຮອດຕີນພູນັ້ນກໍ 7 ກິໂລເຄິ່ງ ແລະຈາກຕີນພູຂຶ້ນໄປບໍ່ຮູ້ຈັກກິໂລ ພີ່ນ້ອງ ແຕ່ວ່າຍ່າງ 5 ຊົ່ວໂມງ ພີ່ນ້ອງ ຮອດເຖິງ. ມື້ນີ້ແນວໃດເຮົາກໍຕ້ອງໃຫ້ມັນໄປເຖິງເຂົາເຈົ້າເນາະ. ເດີນທາງໄປນຳກັນເດີ ພີ່ນ້ອງເນາະ ກຽມເຂົ້າກຽມເຄື່ອງກັນເນາະ. ເດີນທາງຮັບຊົມພາບບັນຍາກາດນັ້ນນຳກັນເນາະ ທ່ານຜູ້ຊົມເນາະ. ອັນນີ້ກໍເປັນເຄື່ອງທີ່ພວກເຮົາໄດ້ກະໄດ້ກຽມກັນ ເສື້ອກັນຝົນ ພີ່ນ້ອງເອີຍ. ໂອ້ ນ້ອງນົກ ເຮັດໃສ່ນະອ້າຍເດ້. ຈະໄປເຊັກເບິ່ງອັນນັ້ນກ່ອນ ແຟັບສາບູ ເກືອ ແປ້ງນົວ. ດີແຕ່ວ່າມີອ້າຍເຟືອງເປັນຜູ້ຊ່ວຍ ພີ່ນ້ອງເອີຍເນາະ. ເປັນຜູ້ຊ່ວຍ ເບິ່ງເອົາອັນນັ້ນໃສ່ນະອ້າຍເດ້ ໃສ່ນະອ້າຍເດ້. ຢູ່ເຮືອນເຝົ້າເຮືອນຖ້າເຮືອນເດີ ເບິ່ງລົດເບິ່ງລາງ. ອ້າຍໄປກະບາງເທື່ອກະເອົາ ແຕ່ວ່າຄັນເຂົາດີໄວກະຊິໄດ້ກັບມາໄວ ຖ້າບໍ່ດີກະຊິໄດ້ຢູ່ດົນໆ ຈົນເຂົາແລ້ວພຸ້ນແຫຼະ ຈົນເຂົາດີ. ຖ້າບໍ່ດີແທ້ໆ ຄັນເຮັດແນວໃດກະບໍ່ໄດ້ ແຕ່ແທ້ໆກະຊິແມ່ນໃຫ້ເຂົາເຈົ້າເປະ ຄັນບໍ່ເປະລອດກະຊິພາກັນຫ້າມອອກມາແຫຼະ. ອັນນີ້ແຫຼະ ອັນນີ້ກະຖືວ່າຫຼຸດພົ້ນອອກມາແລ້ວ. ລົດອັນກະແຈລົດເອົາມາໃສ່ອັນລັອກຄໍໄດ້ເດີ ແລ້ວມາໄວ້ຢູ່ກອງເຮືອນອັນແມ່ເຖົ້າແພດພີ້ເດີ. ນ້ອງນົກ ລົດຈັກນະ ລັອກຄໍ. ນາງລີແທ້ບໍ່ໄປເນາະ ເພິ່ນກໍຊິເບິ່ງ ເບິ່ງໜັງເນີ. ປາໂທ ນູ້ນ ມີທີວີ ມີໂທລະທັດໝົດລະ ພີ່ນ້ອງເອີຍ. ໂອ້ ນີ້ ເປັນຫຍັງຕິ ນີ້ ພີ່ນ້ອງເອີຍ. ອັນນີ້ກະຢູ່ພີ້ທ່າ ປາດ ມີທີວີເບິ່ງລະ. ຕິກບໍ່ເຂົ້າປ່າເນີ ຝົນຕົກເນີ. ຢ່າ ບໍ່ໄປລະ ໄປລະ ຢ້ານເຂົາຊິລັກອັນນີ້ເດີ. ພາກັນຢູ່ນີ້ ຈອມເດ້ລູກ ຈອມບໍ່ໄປເນີ. ບໍ່ໄປ ບໍ່ໄປແລ້ວ ຢູ່ນຳອ້າຍຕິກເດີ ເບິ່ງໜັງເດີ ອ້າຍບຸນຫຼອດຄືກັນເດີ ລູກມຸກເດ້ ບໍ່ໄປເນີ ໄປ ຢູ່ເຮືອນຖ້າ ເຝົ້າເຮືອນຖ້າ ອີ່ພໍ່ຈະໄປເບິ່ງອັນ ໄປປົວເຂົາກ່ອນເດີ ແລ້ວເປັນຈັ່ງໃດ ອັນເຂົາເປັນໄຂ້ສອງຄົນຫັ້ນ ນອນຢູ່ຫັ້ນເນີ ກິນເຂົ້າກໍບໍ່ໄດ້ ກິນເຂົ້າ ກິນແລ້ວຮາກ ກິນແລ້ວຮາກ ອ່ະ ນັ້ນໆເດີ ອີ່ພໍ່ເດີນທາງກ່ອນເດີ ໄປ ອ້າຍເຟືອງເຮົານະ ກຽມ ພີ່ນ້ອງເອີຍ ເພາະວ່າຈະໄດ້ໄປຊອກຢາພື້ນເມືອງຕາມທາງໄປເດ້ ແລ້ວກໍ ອັນ ຈະໄດ້ໄປຫາ ອັນ ໄປລັດທາງ ບາງເທື່ອ ອັນ ບໍ່ ເຮົາໄປທາງນີ້ ເຮົາໄປທາງນີ້ ໄປລໍຖ້າ ອັນ ເພາະວ່າໄດ້ປະສານທາງ ອັນ ພໍ່ບ້ານແລ້ວເນາະ ໃຫ້ ອັນນັ້ນ ພີ່ນ້ອງເອີຍ ຈະໄດ້ຂີ່ລົດຊິງໄປນຳກັນ ເຄີຍໄຫຼ ເບິ່ງເຮືອນ ເບິ່ງເຮົາເບິ່ງເຮືອນຖ້າເດີ ແນ່ ເຮືອນນີ້ພາກັນອະນາໄມເດ້ແມ່ເຖົ້ານີ້ ອະນາໄມສາດຫັ້ນເອົາອອກເດີ ບໍ່ຕ້ອງປະໜ້າບ້ານເດີ ອວຍ ແຂກຄົນມາແລ້ວນະ ອາຍເຂົາເດ້ ເກັບໝົດອັນນີ້ນະ ເກັບໝົດເດີ ອະນາໄມເຮືອນແດ່ເດີ ເກັບເຮືອນແດ່ເດີ ເປື້ອນ ລະເບິ່ງອັນ ເບິ່ງກັນ ມີຫຍັງກໍ ເບິ່ງອັນ ເອື້ອຍນົກຊິພາເຮັດເດີ ສາວລີເດ້ໃສ ລີ ລີເອີຍ ຖາມດີແທ້ກໍຢາກໃຫ້ແມ່ແຫຼະໄປເອົາເນາະ ຜູ້ເປັນແມ່ເດ້ ລີ ອ້າວ ຍັງບໍ່ໄປ ເປັນຈັ່ງໃດ ບໍ່ໄປເອົາລູກ ປ້າ ບ້າ ເບິ່ງ ຖົງຢາງຊີບນີ້ເຮົາເອົາໄປຈັກຖົງບໍ່ອ້າຍ? ອັນນີ້ມັນມີເກືອ ແປ້ງນົວ ມັນມີໝາກ ອ້າຍ ເອົາໄປໝົດເລີຍບໍ່? ໄປແລ້ວເນີ ເຮົາໄປນີ້ເຮົາຈະໄປເນັ້ນກິນອາຫານທຳມະຊາດເດ້ ກິນແບບເກັບຜັກເກັບໝີ່ ແກງປີແກງໜໍ່ໄປຫັ້ນແຫຼະ ນີ້ແຫຼະພີ່ນ້ອງເອີຍ ເດີ ພາກັນຢູ່ເຮືອນຖ້າເດີ ລູກຊິໄປເອົາ ໄປປົວຈຸເດັກນ້ອຍຫັ້ນເດີ ຈຸເປັນໄຂ້ເດີ ນີ້ແຫຼະຢູ່ປ່ານະ ຮອດຍາມຕາຍມາຕາຍ ບໍ່ມີຢາກິນເດີ ຢູ່ເຮືອນດີແລ້ວ ໂຊກດີແລ້ວ ອັນນີ້ເດີ ຄືກັນເດີ ອັນນີ້ບໍ່ຕ້ອງຂີ້ໃສ່ເຮືອນເດີ ລຸ່ມນະເດີ ພຸ້ນຫ້ອງນ້ຳຢູ່ພຸ້ນນະ ໄປຂີ້ຫ້ອງນ້ຳເດີ ສອງສາມຫ້ອງ ຢ່າເບິ່ງເດີ ເບິ່ງເດີ ແມ່ເຖົ້າແພດນີ້ຄືວ່າແຫຼະພີ່ນ້ອງ ເຖົ້າຫຼາຍແລ້ວເນາະ ນີ້ ພຸ້ນນະ ນີ້ແຫຼະພີ່ນ້ອງເອີຍ ບອກກັນບໍ່ຕ້ອງຂີ້ຊະນີ້ ໂອ້ ຕາຍ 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 ບໍ່ໄດ້ເລື່ອງໃດ ບອກວຽກບອກງານກັນໝົດແລ້ວພີ່ນ້ອງເອີຍ ກໍຊິແມ່ນໄປກອບກູ້ເອົາຊີວິດຂອງພີ່ນ້ອງເຜົ່າຕົງເຫຼືອງ ລອດແລ້ວເອົາອອກມາຢູ່ພີ້ເລີຍພີ່ນ້ອງ ບາດນີ້ເນາະ ຄັນ ກໍແທ້ຈິງບ່າວບຸນນຳກໍຢາກໃຫ້ອອກມາໝົດແຫຼະ ແຕ່ຜູ້ໃດດື້ກໍປ່ອຍໄປກ່ອນເນາະ ຈັ່ງຊີ້ແຫຼະ ບັດຊິຕາຍມາບໍ່ລອດມາກໍຊິແມ່ນເຮົາຄືເກົ່າ ຈັ່ງຊີ້ແຫຼະ ອັນໃດກໍໄດ້ ອັນໃດເຮັດແລ້ວກໍເຮັດໄປແຫຼະພີ່ນ້ອງເອີຍ ເນາະ ອ້າຍຄູນ ອ້າຍຄູນ ອ້າຍຊິເຂົ້າໄປປ່າເດີ ເບິ່ງເຮືອນຖ້າເດີນ້ອງເດີ ອ້າຍນູນເດ້ ອ້າຍນູນໄປແລ້ວ ອ້າຍນູນໄປຫຍັງ? ໄປທາງສວນມັນ ສວນສາລີ ໂອ້ ບ່າວນູນໄປທາງສວນສາລີແລ້ວເນາະ ໄປ ອ້າຍເຟືອງເຮົານະ ກຽມ ລຸຍ ລຸຍກັນບາດນີ້ພີ່ນ້ອງເອີຍ ໂອ້ ປ່ຽນເກີບອີແຕະນີ້ເດ້ ບ່າວບຸນນຳນີ້ ການເດີນທາງນີ້ໃສ່ເກີບອີແຕະຢ່າງດຽວເດ້ພີ່ນ້ອງເອີຍ ເພາະວ່າເກີບຊຸບເກີບບູດນີ້ບໍ່ໄດ້ພີ່ນ້ອງເອີຍ ຍອມເລີຍ ເພາະເຮົາໃສ່ລຸຍເນາະ ເຜີໆບາງເທື່ອປະຕີນເປົ່າເລີຍພີ່ນ້ອງເອີຍ ບ່າວບຸນນຳ ເບື້ອງຫຼັງບໍ່ແມ່ນງ່າຍ ໂອ້ ເບຍນີ້ກໍຊິໄດ້ໄປສົ່ງຄືນ ບາງທ່ານກໍເຫັນວ່າບ່າວບຸນນຳສອນໃຫ້ເຂົາເຈົ້າກິນເຫຼົ້າກິນເບຍ ບໍ່ແມ່ນເນາະ ເພາະວ່າເປັນເບຍທີ່ວ່າເຫຼືອຈາກອັນເຮົາຈັດງານເນາະ ກໍຊິໄປສົ່ງຫັ້ນແຫຼະ ແຕ່ເຂົາເຈົ້າກໍຂໍເນາະ ໄປ ບາດນີ້ເດີເນາະ ປາດໂທ້ ແມ່ນຮອດ 20 ກວ່າໂລຕິ ພາວເວີແບັງ ມີດຜ່າເດ້ ຜ່າ ມີລະ ໂອເຄ ກາໄຟມີລະ ອ່ະ ຈັ່ງຊັ້ນລະ ອັນຜ້າຫົ່ມເດ້ ມຸ້ງ ໂອເຄ ເຂົ້າກະເປະລະ ນ້ອງກະເປະ 5 ໂລນີ້ ໂອ້ ໄປ ຫູ ເຈົ້າດິນເຈົ້າດອນເອີຍ ປົກປັກຮັກສາໝູ່ບ້ານເດີ ເບິ່ງແຍງເດີ ຕະຫຼອດປອດໄພ ທັງຜູ້ໄປຜູ້ຢູ່ໃຫ້ມີຄວາມສຸກ ຮອດຜູ້ຊົມເນາະ ຈັ່ງຊັ້ນພີ່ນ້ອງ ເດີລູກເດີ ອີ່ພໍ່ເດີນທາງກ່ອນເດີ ພາກັນກິນເຂົ້າແລ້ວລ້າງຖ້ວຍລ້າງບ່ວງແດ່ເດີ ອັນນີ້ແຫຼະລູກເອີຍ ຢູ່ປ່ານະ ຊິຕາຍມາແລ້ວມັນບໍ່ມີຢາປົວລູກເອີຍ. ໄປພີ່ນ້ອງ ບັດນີ້ເດີນທາງໄປລັດຫາພໍ່ວັນ ແລ້ວກໍໄປ ອ້າຍ ເຮົາບໍ່ຊອກຖົງຢາງເດ້. ມີແລ້ວ. ຊິເກັບຢາໄປໂອ. ສອງສາມ ເບິ່ງ ຖົງຢາງໜ່ວຍ. ໂອ້ ທາງພຸ້ນຂ້ອຍກໍເຫັນເກັບໄປ. ບໍ່ ມື້ນີ້ນີ້ຈະເອົາຊຸດຢາຂ້ອຍກ່ອນກໍ. ຂ້ອຍເອົາມາຖົງຢາງໜ່ວຍ ນີ້ ສີ່ຫ້າຖົງ. ໄປ ຊອກເກັບຕາມທາງເນາະພີ່ນ້ອງເອີຍ. ໄປ ແລະ ໄລຍະເດີນທາງນີ້ເຮົາກໍຊິໄດ້ຊອກຢາພື້ນເມືອງ ກ່ຽວກັບປົວສອງຊະນິດທີ່ບ່າວນຳວ່າຫັ້ນແຫຼະ. ປົວໄຂ້ຍຸງ ແລ້ວກໍປົວອັນນັ້ນ ໂອ້ ບໍ່ແມ່ນ ປົວອັນໄຂ້ຫວັດໄຂ້ໄອເນາະ. ຈັ່ງຊັ້ນແຫຼະພີ່ນ້ອງ ເດີນທາງກັນບັດນີ້. ສອງອ້າຍນ້ອງ ຄັນໄດ້ມີຄົນເປເຄື່ອງນຳນີ້ ເປມຸງເປຫຍັງ. ໂອ້ ແຕ່ກີ້ໄປຜູ້ດຽວ ຍາກຫຼາຍພີ່ນ້ອງເອີຍ. ນີ້ເປັນຫວັດເປັນໄອນະ ກົງ ຕົ້ມກົງນີ້ກິນກໍດີເດ້ນີ້. ແມ່ນ ກົງບັກແໜງນີ້ ຕົ້ມຮາກມັນ ແຕ່ເປັນພືດທີ່ຫາຍາກ ແລ້ວເຮົາໄດ້ຈົ່ງໄວ້ພີ່ນ້ອງເອີຍ. ຈັ່ງຊັ້ນພີ່ນ້ອງເນາະ ເດີນທາງແລ້ວກໍເກັບຢາກັນໄປຕາມທາງກັນເນາະ. ໂອ້ ຝົນນີ້ຊິຕົກເດີເນາະ ເພາະວ່າເຮົາໄປນີ້ກໍຊິໄດ້ໄປຂຶ້ນລົດຊິງເນາະພີ່ນ້ອງເນາະ. ໄປເລີຍບັດນີ້ ໂອ້ຍ. ລຸຍກັນພີ່ນ້ອງເອີຍ ບາດນີ້ກັບຄືນໄປຫາບ້ານພໍ່ຕາເຮືອງຄືເກົ່າ ເພາະວ່າຈິງໆເພິ່ນຊິອອກມາທາງນີ້ເນາະ ແລ້ວເພິ່ນມີວຽກມາທາງນີ້ເນາະ. ເປົ້າໝາຍເຮົາ ແລ້ວເຮົາຈະຂຶ້ນພູພີ່ນ້ອງເອີຍເນາະ ເພາະມັນສູງຈົນຈຸຂີ້ເຟືອເລີຍພີ່ນ້ອງເອີຍ ຈຸຂີ້ເຟືອເລີຍນະພີ່ນ້ອງເອີຍເນາະ ສູງຫຼາຍພີ່ນ້ອງເອີຍ. ເຮົາເບິ່ງຕາເປົ່ານີ້ຈະຖືວ່າໃກ້ໆເນາະ. ນັ້ນແຫຼະພີ່ນ້ອງເອີຍ. ສູງຫຼາຍ ສູງຫຼາຍ ອັນນັ້ນແຫຼະເປົ້າໝາຍເຮົາ. ໂອ້ ມັນກໍຫຼາຍເນາະ ມັນຄົງກິນໝົດເລີຍ. ໂທ້ ຄົງກິນໝົດເລີຍ ໝາກງາເນາະ. ທາງທຸລະກັນດານແລ້ວເດີບາດນີ້ເນາະ. ໂອ້ ແຕ່ກີ້ນະ ຜູ້ໃດຕິດຕາມບ່າວບຸນນຳຈະຮູ້ເນາະ ວ່າລົດໃຫຍ່ຂອງບ່າວບຸນນຳມາຮອດນີ້ແຫຼະພີ່ນ້ອງເອີຍ ມາສົ່ງຂອງສົ່ງເຄື່ອງ ມາຊ່ວຍພີ່ນ້ອງເຜົ່າຕົງເຫຼືອງເນາະ ກວ່າຈະຜ່ານມາຮອດໄດ້ພີ່ນ້ອງເອີຍ. ໂອ້ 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 ລົດບ່າວບຸນນຳກໍຈົນໄດ້ຂາຍອອກແລ້ວເນາະ ຍ່າງເມືອພີ່ນ້ອງເອີຍ ລຸຍກັນແນວນີ້ແຫຼະ. ໂອ້ ບໍ່ຂຶ້ນພີ່ນ້ອງ ມື່ນ. ໂອ້ ຂຸດເລີຍເດີ ຂຸດເອົາຂີ້ດິນໃສ່ເນາະ. ເອົາໄດ້ບໍ່? ເອີຍ ຂຶ້ນໄດ້ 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 ຂຶ້ນໄດ້. ໂອ້ ບໍ່ຂຶ້ນ. ໂອ້ ໄດ້ກົ້ນເທື່ອລະໜ້ອຍ ເທື່ອລະໜ້ອຍເນາະ. ນີ້ແຫຼະພີ່ນ້ອງ ຄວາມທຸກຄວາມຍາກ ບ່າວບຸນນຳສູ້ມາ 3 ປີພີ່ນ້ອງເອີຍ. ໂອ້ ຂຶ້ນແລ້ວ ຂຶ້ນແລ້ວ. ໂອ້ ໂທ້ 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 ພີ່ນ້ອງ ທາງ ໂອ້ຍ ບ້ານປ່າຕົງເຫຼືອງເຮົາ. ໂອ້ ພີ່ນ້ອງເອີຍ ເປົ້າໝາຍເຮົາພຸ້ນແຫຼະ ເຈົ້າພູເຂດໝອກພຸ້ນແຫຼະ ພີ່ນ້ອງເອີຍ. ເຂດມີໝອກພຸ້ນແຫຼະ ອັນບໍ່ແມ່ນໝອກ ຂີ້ເຟືອເນາະ. ໂອ້ຍ ຂີ້ເຟືອປົກຫຸ້ມໝົດເລີຍ ບໍ່ທັນເຫັນໄດ້ຈອມມັນ ພີ່ນ້ອງເອີຍເນາະ. ຢູ່ຈອມພຸ້ນແຫຼະ ຢູ່ຂອບເຂດຂີ້ເຟືອແຫຼະ ທີ່ພວກເຮົາຈະໄດ້ພັກຜ່ອນ ຖືວ່າເປົ້າໝາຍຂອງພວກເຮົາເນາະ ເທິງພຸ້ນແຫຼະ. ໂອ້ ຈັ່ງໃດບາດນີ້ ບ່ອນນີ້ບ່າວບຸນນຳກໍເຄີຍຂາຍຢູ່ເດ້. ຖ້າທີມງານບ່າວຕຽງທອງມານີ້ ອາກໆເລີຍລະນີ້ ພີ່ນ້ອງເອີຍ. ຄືເຈົ້າບໍ່ເຄີຍພົບເດ້ແບບນີ້ເນາະ. ໂອ້ ເປົ້າໝາຍເຮົາ ພີ່ນ້ອງ ຊັດເຈນໃກ້ມາເລື້ອຍໆ ແຕ່ວ່າຕີນພູຂຶ້ນນະ ຮອດຈອມນີ້ 5 ຊົ່ວໂມງເດ້ ພີ່ນ້ອງ ຍ່າງຂຶ້ນນະເນາະ. ອັນນີ້ເປັນຈຸດທີ່ໃກ້ທີ່ສຸດ ພີ່ນ້ອງ ຈຸດທີ່ມໍ່ທີ່ສຸດຫັ້ນນະເນາະ. ຄວັນ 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 ເຕັມເລີຍ. ໂອ້ ໄຊຍະບູລີໄປເໜືອພຸ້ນລະ ເຮົາໄປພິກະ ມື້ວານ ພີ່ນ້ອງເອີຍເນາະ ມາມື້ວານ. ຕອນນີ້ຄືເຫັນຕອນອັນສາວນົກຂີ່ລົດຊິງມາຕຳຕາຝັ່ງນີ້ ພີ່ນ້ອງເອີຍເນາະ. ຫຼັງຈາກຕອນອັນມາທຳອິດແຫຼະ ຕອນລົດຊິງເນາະ. ສາວນົກກໍສູ້ກັບເຮົານຳເລີຍ ພີ່ນ້ອງເອີຍເນາະ. ຂີ່ລົດຕຳໄປແລ້ວກໍບໍ່ຂັດຈັກເທື່ອເລີຍ ພີ່ນ້ອງເອີຍ. ໃກ້ເປົ້າໝາຍເມືອແລ້ວ ພີ່ນ້ອງເອີຍເນາະ. ຄວາມມັນສັ່ນ ພີ່ນ້ອງເບິ່ງ ຄືວ່າຢູ່ໃກ້ໆໜຶ່ງເນາະ. ແຕ່ວ່າເປັນຊັກຂຶ້ນໄປນະ ຊັກຂຶ້ນຄົນດຽວນະເດ້. ລະເປົ້າໝາຍຂອງເຮົາ ເຮັດໝອກສີຂາວພຸ້ນລະ ພີ່ນ້ອງເອີຍ. ແຕ່ບ່ອນນີ້ຄືວ່າໃກ້ໆເດ້ ພີ່ນ້ອງເອີຍ. ແຕ່ວ່າໄປຮອດບ່ອນແລ້ວມັນຊັກຂຶ້ນຄົນດຽວນະ. ບ່ອນລົດຍົກລໍ້ ພີ່ນ້ອງເອີຍເນາະ ບ່ອນລົດຍົກລໍ້. ໂອ້ ຜ່ານມາ ພີ່ນ້ອງເອີຍ ກວ່າຈະຮອດຈຸດນີ້ໄດ້ເນາະ. ທີມງານມີອ້າຍທີແກ້ວ ບ່າວສົມຈຶກ. ຢູ່ບໍ່ນີ້? ອໍ ນີ້ຂຸມ ນີ້ຂຸມ. ໂທ້ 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 ໂທ້. ຮອດເຊີຍເນາະ. ເຮົາແຕ່ລະເປ້ ກໍສົມຄວນນະພີ່ນ້ອງເອີຍ. ເອີຍ ຢ່າປາດໂທ້ ໜັກຂະໜາດ. ປາດໂທ້ ໂທ້ ໂທ້ ໂທ້. ໂອ້ ເປົ້າໝາຍເຮົາພີ່ນ້ອງເອີຍ. ພຸ້ນລະ ຈອມພູພຸ້ນລະ ບ່ອນມີຂີ້ເຟືອພຸ້ນລະພີ່ນ້ອງເອີຍ. ກາຍພຸ້ນຕຶ້ມພຸ້ນລະ ເຢັນເຊີຍເຊີຍລະພີ່ນ້ອງເອີຍ. ຊິໄປນອນນຳກັນຈັກຄືນກໍບໍ່ຮູ້ເທື່ອເນາະພີ່ນ້ອງເນາະ. ມາຮອດເຮືອນແມ່ຫວານເຮົາແລ້ວ ຖຽງນາພໍ່ຫວານແມ່ຫວານເຮົາ. ພໍ່ຫວານແມ່ຫວານນີ້ກະຜູ້ໃດໄດ້ຕິດຕາມບ່າວບຸນນຳຕັ້ງແຕ່ຕົ້ນ ກະອາດຈະຮູ້ວ່າເພິ່ນເປັນຄອບຄົວອີ່ຫຍັງເນາະ ທີ່ວ່າຊ່ວຍເຫຼືອບ່າວບຸນນຳມາໂດຍຕະຫຼອດ. ມາ ອ້າຍເຟືອງ ພັກຜ່ອນກິນນ້ຳກ່ອນ ຄ່ອຍວ່າກັນ. ກິນນ້ຳກິນທ່າ ເອົາເຫື່ອເອົາແຮງກັນ. ວ້າໂທ້ ພີ່ນ້ອງເອີຍເນາະ. ເປັນລະງ່າຍ ອັນທີ່ກໍມັກກອກງ່າຍເນາະ ກອກມັກແທ້ຫວາ. ຜ່ານ. ໂອ້ ຜ່ານໄດ້ຍາກນະ ຂ້າມັນ ຂ້າພຸ້ນລະ. ມື້ສະບາຍຜູ້ຫົວຕຳເຕັມຕຳຫວາ. ຫາເບິ່ງໂກະ ໂທ້ ຖືວ່ານັ້ນລະພີ່ນ້ອງເອີຍເນາະ ຖືວ່າພັກຜ່ອນກິນນ້ຳກິນໃນກັນ ຄ່ອຍວ່າກັນ. ອັນນີ້ຄືຄລິບການເດີນທາງພີ່ນ້ອງເອີຍເນາະ. ຮັບຊົມກັນແຕ່ລະໄລຍະກັນພີ່ນ້ອງເອີຍເນາະ. ຄລິບນີ້ບ່າວນຳຈະຂໍອະນຸຍາດຈົບຄລິບກັນສ່ຳນີ້ກ່ອນ. ຄລິບຕໍ່ໄປກໍຈະໄດ້ກຽມເຫາະຢູກເຫາະຢາ ກຽມເດີນທາງເປຂຶ້ນໄປພີ່ນ້ອງເອີຍເນາະ. ເປຂຶ້ນໄປແລ້ວກໍມາເບິ່ງວ່າເຂົາເຈົ້າຊິເປັນພະຍາດພະເຍົາອັນໃດ ຕາຍຫຼືຍັງເນາະພີ່ນ້ອງເອີຍ. ສອງສາມມື້ແລ້ວມາສົ່ງຂ່າວນີ້. ຄັນບຸນມີກໍຊິລອດ ຄັນບຸນບໍ່ມີກໍຄືຊິວ່າຕາຍແຫຼະເນາະ ອ້າຍເຟືອງເນາະ. ມັນດົນແລ້ວເດ້. ເຮົາກໍບໍ່ໄດ້ຫ້າມວ່າບໍ່ໃຫ້ຢູ່ບ້ານ ເຮົາຫ້າມແລ້ວ ບໍ່ຢາກໄປ ແຕ່ເຂົາລັກໄປເອງເດ້ ເຮັດແນວໃດ. ໂດຍສະເພາະຄືໝໍຍົງເນາະ ໝໍຈອມກໍຫົວບໍ່ໄຫວ ແລ້ວກໍລັກໜີເຂົ້າໄປບ້ານພຸ້ນແຫຼະພີ່ນ້ອງເອີຍເນາະ ໄປຢູ່ບ້ານພຸ້ນ. ກໍເອົາໃຫ້ເປັນບົດຮຽນເຂົາ. ຈັ່ງຊັ້ນພີ່ນ້ອງເອີຍ ຄລິບນີ້ບ່າວນຳຂໍອະນຸຍາດກ່າວຄຳວ່າ ສະບາຍດີ.